ຜົນປະໂຫຍດທີ່ລາວໄດ້ຈາກໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ວັນທີ 20 ເມສານີ້, ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ທີ່ຖືກເອີ້ນວ່າເປັນທາງດ່ວນພະລັງໄຟຟ້າຂ້າມຊາດ ໄດ້ເປີດນຳໃຊ້ຢ່າງເປັນທາງການໃນມື້ນັ້ນ. ການຄ້າຂາຍພະລັງງານໄຟຟ້າຂ້າມຊາດກໍໄດ້ດຳເນີນໄປພ້ອມກັນ, ໂດຍພະລັງງານໄຟຟ້າ 4.81 ລ້ານກິໂລວັດໂມງ ຈາກຖານພະລັງງານສະອາດພາກເໜືອລາວ ຖືກສົ່ງເຂົ້າແຂວງຢູນນານຂອງຈີນ ໂດຍຜ່ານໂຄງການດັ່ງກ່າວ. ອີງຕາມຂໍ້ມູນຈາກເພຈວິເຄາະສະຖານະການລາຍງານວ່າ, ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນຈີນ-ລາວ ເປັນອີກໂຄງການສັນຍະລັກໃນການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ແລະ ຮ່ວມກັນສ້າງຄູ່ຮ່ວມຊະຕາກຳຈີນ-ລາວ ຫຼັງຈາກການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ, ເຊິ່ງໄດ້ຖືເອົາການເຊື່ອມຕໍ່ດ້ານພະລັງງານເປັນຂົວຕໍ່ ເພື່ອສ້າງພື້ນທີ່ການພັດທະນາໃໝ່ຂອງລາວ, ສ້າງຜົນປະໂຫຍດຕົວຈິງ ແລະ ເລິກເຊິ່ງຍາວນານໃຫ້ແກ່ປະເທດລາວ. ໂຄງການດັ່ງກ່າວຈະເພີ່ມພະລັງຂັບເຄື່ອນໃໝ່ໃຫ້ແກ່ການພັດທະນາເສດຖະກິດຂອງລາວ ແລະ ເຮັດໃຫ້ທ່າແຮງດ້ານຊັບພະຍາກອນຂອງລາວກາຍມາເປັນທ່າແຮງດ້ານການພັດທະນາ. ເປັນເວລາດົນນານມາແລ້ວ, ລາວມີພະລັງງານສະອາດຕ່າງໆ ເຊັ່ນ ພະລັງງານນ້ຳ ແລະ ພະລັງງານລົມ ເປັນທີ່ອຸດົມສົມບູນ, ແຕ່ຍ້ອນຕາຂ່າຍສາຍສົ່ງໄຟຟ້າຂອງລາວບໍ່ທັນສົມບູນເທົ່າທີ່ຄວນ, ເຮັດໃຫ້ການສົ່ງອອກພະລັງງານໄຟຟ້າຈຳນວນຫຼາຍໄປຕ່າງປະເທດພົບຄວາມຫຍຸ້ງຍາກ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນຈີນ-ລາວສາຍນີ້ ຈະຊ່ວຍຊູຍູ້ໜູນກັນດ້ານພະລັງງານໄຟຟ້າລະຫວ່າງຈີນ ແລະ ລາວ ເພີ່ມຂຶ້ນເປັນ 1.5 ລ້ານກິໂລວັດ, ເຊິ່ງຫຼາຍກວ່າສາຍສົ່ງເດີມທີ່ມີຢູ່ເຖິງ 30 ເທົ່າ ແລະ ຈະສາມາດສົ່ງພະລັງງານໄຟຟ້າສະອາດ 3 ຕື້ກິໂລວັດໂມງຕໍ່ປີ. ພະລັງງານໄຟຟ້າທີ່ຜະລິດໂດຍພະລັງງານນ້ຳ ແລະ ພະລັງງານໃໝ່ຕ່າງໆ ທີ່ປະຊາຊົນລາວໃຊ້ບໍ່ໝົດ ຈະຖືກສົ່ງໄປຈີນຢ່າງບໍ່ຂາດສາຍ ແລະ ກາຍເປັນລາຍຮັບຈາກການສົ່ງອອກທີ່ໝັ້ນຄົງ. ສິ່ງທີ່ສຳຄັນກວ່ານັ້ນແມ່ນ ໂຄງການດັ່ງກ່າວສາມາດສົ່ງພະລັງງານໄຟຟ້າລາວໄປຈີນ ແລະ ສາມາດສົ່ງພະລັງງານໄຟຟ້າຂອງຈີນກັບໄປລາວ, ເຊິ່ງຈະສາມາດຮັບປະກັນຄວາມໝັ້ນຄົງດ້ານພະລັງງານໄຟຟ້າຂອງລາວຢ່າງເຕັມທີ່. ຈະສາມາດດຶງດູດບັນດາວິສາຫະກິດດ້ານອຸດສາຫະກຳການຜະລິດ ແລະ ອຸດສາຫະກຳປຸງແຕ່ງໄປລົງທຶນຢູ່ລາວຫຼາຍຂຶ້ນ, ເຊິ່ງເປັນການທັບມ້າງຂໍ້ຈຳກັດທີ່ວ່າ ການຂາດເຂີນພະລັງງານໄຟຟ້າຈຳກັດການພັດທະນາ, ນຳພາການພັດທະນາດ້ານອຸດສາຫະກຳຂອງລາວ ແລະ ສ້າງໂອກາດມີວຽກເຮັດງານທຳຫຼາຍຂຶ້ນ, ພ້ອມທັງສ້າງພື້ນຖານທີ່ໝັ້ນຄົງໃຫ້ແກ່ການພັດທະນາເສດຖະກິດແບບຍືນຍົງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.